ສະບາຍດີບັນດາທ່ານທີ່ໄດ້ຊົມຄລິບວິດີໂອນີ້ເນາະ. ໃນຄລິບວິດີໂອນີ້ ຂ້າພະເຈົ້າຢາກມາເວົ້າເຖິງຄົນທີ່ເປັນພິການ, ແຕ່ວ່າຢູ່ໃນນີ້ຈະເຈາະຈົງແຕ່ການຮຽນເນາະ, ວ່າຄົນພິການທີ່ໄດ້ເຂົ້າໂຮງຮຽນເນາະ. ກ່ອນອື່ນໝົດ ຂ້າພະເຈົ້າຢາກມາແລກປ່ຽນກ່ຽວກັບຄົນພິການເລັກໆນ້ອຍໆເນາະ, ຕາມທີ່ໄດ້ເຮັດວຽກກັບຄົນພິການຢູ່ ສປປ ລາວ. ຄົນພິການເພິ່ນໄດ້ແບ່ງອອກເປັນຢູ່ຫົກປະເພດເນາະ, ມີຢູ່ຫົກປະເພດ ຄືປະເພດທີໜຶ່ງແມ່ນພິການດ້ານຮ່າງກາຍເນາະ. ຮ່າງກາຍນີ້ເພິ່ນຍັງໄດ້ແບ່ງອອກເປັນສາມ, ໜຶ່ງ ພິການໜ້ອຍໜຶ່ງເນາະ, ສອງ ພິການຂັ້ນກາງ ແລະ ພິການຂັ້ນໜັກ. ຄືຂັ້ນໜັກນີ້ແມ່ນບໍ່ສາມາດເຄື່ອນໄຫວໄດ້ດ້ວຍຕົນເອງເນາະ. ໜ້ອຍໜຶ່ງກໍແມ່ນພິການປະເພດແຂນຂາ ຫຼື ປາກບ້ຽວ ຫຼື ຮູບຊົງຜິດພ້ຽນບິດບ້ຽວເນາະ, ເຂົາຮ້ອງວ່າພິການ ເປັນພິການແຕ່ກໍສາມາດໄປມາໄດ້ດ້ວຍຕົນເອງ. ນັ້ນແມ່ນຮ່າງກາຍ. ອັນສອງແມ່ນພິການດ້ານການເບິ່ງເຫັນ. ສຳລັບການເບິ່ງເຫັນນີ້ກໍແບ່ງເປັນສາມປະເພດ ໜັກເບົາ, ຄືປະເພດເບົາ ຫຼືວ່າໜ້ອຍໜຶ່ງເນາະ, ຕາມທີ່ເພິ່ນໄດ້ລະບຸຢູ່ໃນເອກະສານ ແມ່ນສາມາດມອງເຫັນໄດ້ໃນໄລຍະໃກ້ໆ ຫຼື ເຂົາເອີ້ນວ່າສາຍຕາສັ້ນເນາະ. ອັນສອງນີ້ແມ່ນບໍ່ສາມາດເບິ່ງໄດ້ເຫັນສິ່ງໃດສິ່ງໜຶ່ງ ໂດຍໃຊ້ເຄື່ອງຂະຫຍາຍໃຫຍ່ຈຶ່ງສາມາດເຫັນໄດ້ເນາະ. ປະເພດທີສາມແມ່ນບໍ່ສາມາດເຫັນໄດ້ເລີຍ, ຄືໃຊ້ເຄື່ອງຊ່ວຍກໍບໍ່ສາມາດເຫັນໄດ້ເນາະ. ນັ້ນແມ່ນພິການດ້ານການມອງເຫັນ. ສາມແມ່ນພິການດ້ານການໄດ້ຍິນ ແລະ ການປາກເວົ້າ. ການປາກເວົ້າ ຫຼື ການໄດ້ຍິນນີ້ເນາະ ກໍມີຢູ່ສາມ, ໜຶ່ງແມ່ນສາມາດເວົ້າໄດ້ໜ້ອຍໜຶ່ງ ເຊິ່ງເວົ້າໄດ້ແຕ່ບໍ່ເຂົ້າໃຈ ແຕ່ບໍ່ເຂົ້າໃຈເນື້ອໃນຄຳເວົ້າ ຫຼື ໄດ້ຍິນບໍ່ຊັດ ຄັນຖ້າວ່າໄດ້ຍິນເນາະ. ຢູ່ນີ້ກໍຂັ້ນໜັກກໍແມ່ນບໍ່ສາມາດໄດ້ຍິນເລີຍ ຫຼື ໃຊ້ປະສາດສື່ສານພິເສດ ຄື Sign Language ນະ ພາສາເວົ້າ ພາສາເຮົາເປັນພາສາສັນຍະລັກບໍ ພາສາສະເພາະ. ອັນທີສີ່ແມ່ນພິການດ້ານສະຕິປັນຍາ. ເຊິ່ງສະຕິປັນຍາກໍແບ່ງອອກເປັນສອງ ເບົາ ແລະ ໜັກ. ອັນທີຫ້າແມ່ນຄວາມຈື່ຈຳ, ຄວາມຈື່ຈຳ ສອງ ເພິ່ນກໍໄດ້ແບ່ງອອກເປັນສອງ. ອັນທີຫົກແມ່ນດ້ານອື່ນໆເນາະ, ຕາມກົດໝາຍ ສປປ ລາວ ອອກສະບັບປີ 2019 ເນາະ ກ່ຽວກັບກົດໝາຍຂອງຄົນພິການເນາະ. ແຕ່ໃນບັນດາຄົນພິການເຫຼົ່ານີ້ເນາະ, ຄົນພິການເຫຼົ່ານີ້ທີ່ໄດ້ເຂົ້າຮຽນຢູ່ໃນໂຮງຮຽນນັບຕັ້ງແຕ່ຊັ້ນອະນຸບານ ຕາມທີ່ຂ້າພະເຈົ້າໄດ້ເບິ່ງຊອກມາໃຫ້ຮູ້ຢູ່ໃນຂໍ້ມູນກ່ຽວກັບ EMIS Form EMIS ຈາກກະຊວງສຶກສາ ເພິ່ນແນະນຳໃຫ້ເບິ່ງນັ້ນເນາະ, ກະມີຢູ່ດັ່ງທີ່ລວບລວມມາໄດ້ ຈຳນວນນັກສຶກສາທີ່ໄດ້ເຂົ້າຮຽນ ຄົນພິການທີ່ໄດ້ເຂົ້າຮຽນເນາະ, ອັນນີ້ສະເພາະຄົນພິການເດີ ມີທັງໝົດຢູ່ 7,661 ເນາະ ແລະ ໄດ້ເຂົ້າຮຽນມະຫາວິທະຍາໄລມີທັງໝົດເຈັດຄົນ ອັນນີ້ແມ່ນຂໍ້ມູນໃນປີ 2024-25 ເນາະ. ກ່ອນໜ້ານັ້ນຢູ່ມະຫາໄລເຮົາກໍມີນັກສຶກສາພິການເຂົ້າມາຮຽນຫຼາຍສົມຄວນ, ແຕ່ຂ້າພະເຈົ້າຈະກຳນົດ ຈະລວບລວມໄດ້ຕັ້ງແຕ່ປີ 2024-25 ເນາະ, ໃນສົກ 2024-25 ຈະມີທັງໝົດ ນັບຕັ້ງແຕ່ຊັ້ນອະນຸບານ, ຊັ້ນປະຖົມ, ຊັ້ນມັດທະຍົມຕົ້ນປາຍ ແລະ ມະຫາໄລແຫ່ງຊາດ ລວມເປັນ 7668 ຄົນ. ໃນນັ້ນເປັນຍິງ 2910 ແລະ ເປັນຊາຍ 4758 ຄົນເນາະ ທີ່ໄດ້ເຂົ້າຮຽນ. ຖືວ່າ ຖ້າສົມທຽບໃສ່ຄົນພິການໃນທົ່ວປະເທດ ຕາມຕົວເລກທີ່ຂ້າພະເຈົ້າໄດ້ເຂົ້າຮ່ວມກອງປະຊຸມ ມີທັງໝົດ ຜົນສຳຫຼວດສະຖິຕິໃໝ່ແມ່ນປະມານ 9000 ປາຍ. ສະນັ້ນຢູ່ໃນນີ້ 7600 ນີ້ແມ່ນໄດ້ເຂົ້າຮຽນ, ສະແດງວ່າຍັງຢູ່ປະມານ 2000 ປາຍທີ່ຍັງບໍ່ທັນໄດ້ເຂົ້າຮຽນ ຫຼື ບໍ່ໄດ້ເຂົ້າຮຽນ ຫຼື ບໍ່ມີໂອກາດໄດ້ຮຽນເນາະ. ອັນນີ້ແມ່ນຂໍ້ມູນເລັກໆນ້ອຍໆທີ່ຂ້າພະເຈົ້າຢາກມາໃຫ້ທຸກຄົນທີ່ເຫັນຄລິບວິດີໂອນີ້ເນາະ ໄດ້ຮູ້ກ່ຽວກັບຄົນພິການເຮົາໄດ້ເຂົ້າໂຮງຮຽນເນາະ ໄດ້ເຂົ້າໂຮງຮຽນຢູ່ໃນຊັ້ນປະຖົມ, ມັດທະຍົມ, ອຸດົມ ບ້ານເຮົາຮ້ອງເນາະ ຫຼື ມັດທະຍົມປາຍເນາະ. ເຊິ່ງຕົວເລກຂ້າພະເຈົ້າໄດ້ໂຊໃຫ້ເຫັນຢູ່ໃນໜ້າຈໍນີ້ເນາະ. ໂອເຄ ຫວັງວ່າຄົງຈະເປັນປະໂຫຍດໃຫ້ແກ່ພວກທ່ານ ຫຼື ຜູ້ທີ່ສົນໃຈ ອາດຈະໄດ້ຮູ້ເນາະ ອາດຈະໄດ້ຮູ້ເຖິງຈຳນວນປະຊາກອນຄົນພິການຢູ່ໃນ ສປປ ລາວເນາະ. ສ່ວນຈຳນວນຄົນພິການໃນປີ 2025 ການສຳຫຼວດປະຊາກອນໃໝ່ນີ້ ແມ່ນຂ້າພະເຈົ້າໄດ້ຕິດຕໍ່ໄປສູນສະຖິຕິແຫ່ງຊາດ ເພິ່ນຍັງບໍ່ທັນໄດ້ລົງ ເພິ່ນວ່າຍັງກຳລັງລວບລວມຕົວຈິງວ່າຈະມີຈຳນວນເທົ່າໃດ. ຕາມທີ່ໄດ້ຮູ້ໃນໄລຍະຜ່ານມາແມ່ນມີທີ່ເຂົ້າໄປຮ່ວມກອງປະຊຸມກ່ຽວກັບຄົນພິການມີທັງໝົດແມ່ນ 9000 ປາຍ ແຕ່ບໍ່ຈື່ວ່າປາຍເທົ່າໃດເນາະ ຂໍໂທດຫຼາຍເນາະ. ເຊິ່ງໃນນັ້ນກໍ 7668 ແມ່ນໄດ້ເຂົ້າຮຽນຢູ່ສະຖາບັນຕ່າງໆ ຈົນຮອດມະຫາໄລແຫ່ງຊາດ. ສະນັ້ນໃນຂໍ້ມູນໂຕນີ້ ຂ້າພະເຈົ້າຈະຂໍແບ່ງປັນໃຫ້ຮູ້ຈັກຈຳນວນຄົນພິການທີ່ໄດ້ເຂົ້າໂຮງຮຽນມີໂຕນີ້ເນາະ. ສະນັ້ນຂໍຂອບໃຈ.